ະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ. ມື້ນີ້ກໍມາພົບພໍ້ກັນຍາມເຊົ້າໆ ພີ່ນ້ອງ ຢູ່ທີ່ຮ້ານຂອງເຮົາເນາະ. ມື້ນີ້ກໍຊິໄດ້ມາເລີ່ມລົງມືທາສີພີ່ນ້ອງ. ສີທີ່ເຮົາໄດ້ຊື້ມາມື້ນັ້ນແຫຼະ. ແລ້ວກະສ່ວນອັນນີ້ກະອີ່ຫຍັງກໍເພິ່ນເອີ້ນອີ່ຫຍັງ ກະເຫັນໃນຄລິບເນາະ ເພິ່ນວ່າເອົາມາທາແຖວຂອບປະຕູເດ້ພີ່ນ້ອງ ບ່ອນບໍ່ໃຫ້ສີຍ້ອຍລົງມາໃສ່ຫັ້ນນະ ບ່ອນທີ່ລູກກິ້ງມັນອີ່ຫຍັງ ເພິ່ນເອີ້ນວ່າເຂົ້າບໍ່ທົ່ວເຖິງ. ໃຊ້ເວລາແກະຝານີ້ກໍເປັນຊົ່ວໂມງພຸ້ນແຫຼະພີ່ນ້ອງ ເພື່ອຊິໄດ້ ແກະຍາກໆເນາະ. ກະແຕ່ເກີດມາກໍບໍ່ເຄີຍເຮັດ ບໍ່ເຄີຍທາຈັກເທື່ອພີ່ນ້ອງ. ກະເບິ່ງໃນອັນນະ ບາງຄົນເພິ່ນກໍປະສົມນ້ຳເລັກນ້ອຍເນາະ ເພື່ອບໍ່ໃຫ້ມັນໜຽວເກີນໄປ. ເຮົາກະເຮັດຕາມທີ່ເພິ່ນບອກ ແລ້ວກະບາງຄົນກໍເອົາກະດາດຊາຍມາຖູຝາ ແບບຄລີນທຳຄວາມສະອາດສາກ່ອນພີ່ນ້ອງ. ສ່ວນເຮົາກໍໃຊ້ໄມ້ພອຍປັດເນາະ ແລ້ວກະຊິມາເລີ່ມລົງມືທາເລີຍພີ່ນ້ອງ. ບໍ່ຮູ້ວ່າຊິເປັນແນວໃດເດີ ຄັ້ງແລກໃນຊີວິດທີ່ຈະມາຫຼິ້ນກັບສີນີ້. ໄມ້ທີ່ເຮົາກວນເພິ່ນກໍຍັງຢູ່ຢູ່ເນາະ ກໍຊິໂອເຄຢູ່ແລ້ວວ່າ. ຄັ້ງແລກ ຄິດວ່າທາສີອອກມາແລ້ວໜ້າຈະດູດີຂຶ້ນພີ່ນ້ອງ ເພາະວ່າເຫັນເພິ່ນທາບາງບ່ອນກະຄືງາມຢູ່ອະ. ສີຂອງເຮົາກະບໍ່ຮູ້ວ່າຊິທາເບິດຫຼືບໍ່ເນາະ ມື້ນີ້ຫາພີ່ນ້ອງ. ກະລອງເບິ່ງພີ່ນ້ອງວ່າຊິໄດ້ສ່ຳໃດ ຫຼືວ່າເຮົາຊິທາຈັກມື້ ມື້ໜຶ່ງສອງມື້ບໍ່ ຫຼືສາມມື້ ຫຼືວ່າແລ້ວພາຍໃນມື້ດຽວບໍ່. ຄັນຊິແລ້ວພາຍໃນມື້ດຽວກະຄືຊິໄວເກີນໄປ. ດຽວມາລົງມືທາກັນເລີຍພີ່ນ້ອງ ເພາະວ່າເຮົາກະປະສົມແລ້ວລຽບຮ້ອຍແລ້ວເນາະ. ແກະຝານີ້ກະຍາກຍາກ. ດຽວເຮົາຈະມາທາຂອບປະຕູກ່ອນພີ່ນ້ອງ. ເລັມເອົາໃນຝາມັນແຫຼະ ເສຍດາຍ. ເບິ່ງ ຕອກໃສ່ໄມ້ແລ້ວລຽບຮ້ອຍນະ. ທຳຢ່າງນີ້ເລີຍເຫລອ? ວ່າສີມັນຫຼາຍໂພດ ມື້ນີ້ແລ້ວຢູ່. ແມ່ນບໍ່ວະ? ໂອ້ ໂອ້ ເພິ່ນວ່າໃຫ້ລາກແຕ່ລຸ່ມຂຶ້ນເທິງເນາະ ເພື່ອຢ້ານນ້ຳມັນອັນນະ ຢ້ານນ້ຳມັນຫີດ. ແມ່ນຢູ່ບໍ່ວະແນວນີ້? ຄືຊິແມ່ນຢູ່ດອກ. ໂອ້ ໂອເຄ ໂອເຄ. ທີ່ເບິ່ງມານີ້ກໍໄປເບິ່ງໃນຄລິບ ຄລິບຊາວເຊໂນພີ່ນ້ອງເອີຍ. ເຫັນເພິ່ນທາສີໃໝ່ຄືກັນ ກໍເລີຍໄປເບິ່ງ ກໍໄປສຶກສາໄວ້. ໄປປະເທດໃດເດ້ ພຸ້ນ. ຄືງຽບບໍ່ໄມ້ ຫຼືວ່າເຮັດມັນງຽບ ເປັນຕາຢູ່ບໍ່? ໂອ້ ຕິດໄມ້ເລີຍ ຊິເອົາບໍ່? ລອບສຸດທ້າຍແລ້ວພີ່ນ້ອງ ມັນຊິເບິດແຫຼະ ໜ້ອຍດຽວໜຶ່ງ ບໍ່ພໍຊ້ຳເນາະ ເຜື່ອໄປລຳອີກຢູ່ໃນຫ້ອງກະພໍດີເບິດ. ໃນຕົ້ນຕໍຍັງມອມແມມສ່ຳນີ້ ໃນປະຕູບໍ່ໃຫ້ເວົ້າເລີຍ. ໄດ້ແຄ່ສາມອັນ ໜຶ່ງ ສອງ ສາມ ຢູ່ໃນຫ້ອງ ສີ່ ເບິດສີ່ຖັງໜຶ່ງ ຍັງເຫຼືອທາງໃນ ໜຶ່ງ ສອງ ສາມ ເຫຼືອສາມອັນ ທາງນອກອີກ ໜ້າຈະຍັງອີກປະມານສອງຖັງພຸ້ນແຫຼະ ສອງຖັງ ສອງຖັງ 2400. ຖ້າແຕ່ສ່ຳນີ້ເປັນຫຍັງວ່າ ເບິດເລີຍ. ເມື່ອຍຫຼາຍ ເມື່ອຍຫຼາຍ. ກິນເຂົ້າແລ້ວເດີບັດນີ້ ຍັງບໍ່ໄດ້ກິນເຂົ້າທ່ຽງ. ມັນບໍ່ຢາກລະອຽດ ມັນເປັນນຳໂບກພຸ້ນອັນນີ້ ຖ້າເຮົາໂບກລະອຽດ ທາມັນກໍຄືຊິລະອຽດ. ເຮັດໄດ້ສະເຮັດເອງເນາະ ເຮັດເອງງາມຢູ່ດອກ ມີແຕ່ຊ່າງຈຳເປັນ. ເມື່ອຍແລ້ວ. ແລະ ອັນນີ້ກໍຄືຢູ່ໃນຫ້ອງນອນຂອງລາວ ແລ້ວເບິດແລ້ວພີ່ນ້ອງ ແຕ່ກໍບໍ່ຢາກລະອຽດປານໃດ. ເບິດໄວແທ້ຂອງອັນນີ້. ຂ້ອຍຄິດວ່າຖັງນີ້ຫາຕ້ອງແລ້ວເບິດໃດ໋ ຄວາມເປັນຈິງມັນບໍ່ແມ່ນ. ອັນນີ້ຈຸ່ມໄປຈົນບໍ່ຮອດເນາະ. ເຈັບຫົວແລ້ວພີ່ນ້ອງເອີຍ ຢູ່ກັບຊີໝົດມື້ເລີຍ ຢູ່ກັບສານເຄມີ. ບໍ່ໄດ້ຈຸ່ມລົດຈະເປັນຈັ່ງໃດ. ຄິດວ່າຕ້ອງໄດ້ແຄ່ນີ້ແນ່ນອນເລີຍ ເພາະວ່າເຮົາຢຸດສາກ່ອນ ມັນເບິດແລ້ວຈ້ະພີ່ນ້ອງ. ເງິນເຮົາມັນໝູນໄມ່ທັນ. ທາງນອກຍັງບໍ່ໄດ້ທາເລີຍ ທາແຕ່ນີ້. ແມ່ໄມ້ກໍຕິດອຶກກະທຶກຢູ່ ຈັກຊິລ້າງອອກຫຼືບໍ່ກໍແລ້ວກໍໄດ້. ປາດໂທ້ ກະໂອເຄເນາະພີ່ນ້ອງ ສຳລັບຄລິບນີ້ກະຊິໄດ້ຂໍຈົບເອົາໄວ້ສ່ຳນີ້ເດີ. ມື້ນີ້ກະເປັນຊ່າງເນາະ ຊ່າງເບິດມື້ເລີຍ. ຕອນນີ້ກະຢູ່ທີ່ປະມານ 3 ໂມງແລງ ຍັງບໍ່ທັນໄດ້ກິນເຂົ້າເລີຍ. ກະຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ສາວຫຼົງບ້ານນາແດ່ເດີພີ່ນ້ອງ. ຍັງໜ້ອຍໜຶ່ງກະຊິເຮັດໃຫ້ມັນເບິດສີນີ້ ແລ້ວກະຈະພັກຜ່ອນ.